ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ກະບ່າວພັນກະນອນຕິດຕາມຂ່າວໆເນາະພີ່ນ້ອງ ກ່ຽວກັບເຫດການແຜ່ນດິນໄຫວທີ່ມັນເກີດຂຶ້ນເນາະພີ່ນ້ອງ. ບັດນີ້ກໍໄປເຫັນຊ່ອງນັກຂ່າວອາວຸໂສທ່ານໜຶ່ງ ທີ່ເພິ່ນເປັນຄົນໄທເນາະ ເພິ່ນກະລົງຂ່າວ ບ່າວພັນກໍໄດ້ກົດເຂົ້າໄປເບິ່ງເນາະພີ່ນ້ອງ. ກະໄປເຫັນຜູ້ວ່າ ກທມ ເພິ່ນກະມາຖະແຫຼງການກ່ຽວກັບການກູ້ຊາກຕຶກທີ່ມັນຖະຫຼົ່ມເນາະພີ່ນ້ອງ ຊ່ອຍເຫຼືອຊີວິດຄົນງານທີ່ຕົກຄ້າງຢູ່ໃນຊາກຕຶກນັ້ນ. ໜຶ່ງໃນນັ້ນກໍມີພີ່ນ້ອງຄົນລາວເພິ່ນເນາະ ໂດຍທີ່ຜູ້ວ່າ ກທມ ເພິ່ນກໍບອກວ່າ ເພິ່ນກໍໃຫ້ຄວາມສຳຄັນທຸກສັນຊາດເນາະພີ່ນ້ອງ ຄົນງານຢູ່ໃນຫັ້ນ ກໍຄືເພິ່ນກໍໃຫ້ຄວາມສຳຄັນທຸກສັນຊາດ ແລ້ວກໍດູແລປຽບສະເໝືອນຄົນໃນຄອບຄົວເຈົ້າຂອງເອງ. ອັນນີ້ກໍຂອບບຸນຂອບຄຸນເພິ່ນເນາະພີ່ນ້ອງ. ເພາະວ່າຫຍັງ? ເພາະວ່າເກີດເຫດຢູ່ໃນປະເທດໄທນີ້ ການດູແລ ການຊ່ວຍເຫຼືອຂອງເພິ່ນນີ້ເຕັມທີ່ອີ່ຫຼີ ເຮົາກໍຕ້ອງຂອບຄຸນເພິ່ນ. ເຫດການຄັ້ງນີ້ມັນກໍບໍ່ມີຜູ້ໃດຢາກໃຫ້ເກີດເນາະພີ່ນ້ອງ ມັນເປັນ ເຂົາເອີ້ນອີ່ຫຍັງ ມັນເປັນໄພພິບັດທາງທຳມະຊາດເນາະພີ່ນ້ອງ. ເຮົາຈະໄປໂທດໃຜກໍໂທດບໍ່ໄດ້ພີ່ນ້ອງ ເພາະວ່າເຫດມັນເກີດຂຶ້ນແລ້ວ. ສິ່ງທີ່ເພິ່ນເຮັດໄດ້ກໍຄືເລັ່ງຊ່ອຍເຫຼືອຄົນງານທີ່ຕິດຢູ່ໃນຊາກຕຶກທີ່ຖະຫຼົ່ມລົງມານັ້ນເນາະ. ຜູ້ວ່າ ກທມ ເພິ່ນກໍບອກວ່າ ໜຶ່ງໃນນັ້ນກໍມີພີ່ນ້ອງຄົນລາວເຮົາຕິດຢູ່ໃນນັ້ນນຳ ແລ້ວກໍມີຄອບຄົວຜູ້ທີ່ ຄົນລາວເຮົານີ້ ຜູ້ທີ່ໄປລໍຄອຍຍາດພີ່ນ້ອງຜູ້ທີ່ຕິດຢູ່ໃນຊາກຕຶກນັ້ນ ເພິ່ນກໍບອກຢ້ຳວ່າໃຫ້ຄວາມດູແລເປັນຢ່າງດີກັບຍາດພີ່ນ້ອງຜູ້ທີ່ໄປລໍຄອຍ ຢ່າງມີຄວາມຫວັງກັບຍາດພີ່ນ້ອງຜູ້ທີ່ໄປເຮັດງານຢູ່ໃນໄຊງານກໍ່ສ້າງ ແລ້ວມັນຖະຫຼົ່ມລົງມານັ້ນ. ນະປັດຈຸບັນກໍຍັງບໍ່ທັນຮູ້ຊະຕາກຳເນາະພີ່ນ້ອງ ກະຫວັງວ່າປາຕິຫານຈະມີຈິງເນາະພີ່ນ້ອງ. ໜຶ່ງໃນນັ້ນກໍມີຄົນລາວເຮົານຳເດີພີ່ນ້ອງ. ຕອນແລກບ່າວພັນກໍຄິດວ່າມີແຕ່ແຮງງານຊາວພະມ້າ ຊາວກຳປູເຈຍ ແລ້ວກໍພີ່ນ້ອງຄົນໄທອີ່ຫຍັງປະມານນີ້. ລ່າສຸດກະເພິ່ນກະລາຍງານອອກມາແລ້ວເນາະ ກໍມີຄົນລາວເຮົານຳເດີພີ່ນ້ອງ ມີຫຼາຍສັນຊາດ. ກະກ່ອນອື່ນກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ສູນເສຍສະມາຊິກໃນຄອບຄົວເນາະພີ່ນ້ອງ. ກໍຂໍເປັນກຳລັງໃຈໃຫ້ຄອບຄົວຜູ້ທີ່ຍັງລໍຄອຍຍາດພີ່ນ້ອງທີ່ຢູ່ໃນຊາກຕຶກນັ້ນ ລໍຄອຍໃຫ້ມີຄວາມຫວັງ ແລະກໍຂໍໃຫ້ປາຕິຫານມີຈິງເນາະພີ່ນ້ອງ. ກໍຄືຂໍໃຫ້ທຸກຊີວິດຢູ່ໃນເຫດການມີຄວາມປອດໄພ ລວມໄປເຖິງເຈົ້າໜ້າທີ່ຜູ້ທີ່ກ່ຽວຂ້ອງ ຜູ້ທີ່ໃຫ້ຄວາມຊ່ວຍເຫຼືອກັບຜູ້ທີ່ປະສົບເຄາະຮ້າຍທຸກຄົນເນາະພີ່ນ້ອງ. ກໍນີ້ແຫຼະພີ່ນ້ອງ ບ່າວພັນເບິ່ງຂ່າວແລ້ວກໍຕອນແລກກໍບໍ່ຄິດວ່າຈະມີພີ່ນ້ອງຄົນລາວເຮົານຳ ແຕ່ທີ່ຈິງແລ້ວກໍບໍ່ຢາກໃຫ້ເກີດຂຶ້ນກັບຜູ້ໃດຫັ້ນແຫຼະພີ່ນ້ອງ. ກໍຄືມັນເກີດຂຶ້ນມາແລ້ວ ເຮົາກໍຕ້ອງຊິເຮັດຈັ່ງໃດລະເນາະພີ່ນ້ອງ. ມັນກໍຄືມັນເປັນເຫດໄພພິບັດທາງທຳມະຊາດ ກໍບໍ່ມີຜູ້ໃດຢາກໃຫ້ເກີດ. ເຫດມັນເກີດກໍຢູ່ທີ່ປະເທດພະມ້າພຸ້ນເນາະພີ່ນ້ອງ. ກໍຄືຄົນພະມ້າເຂົາເຈົ້າກໍແຮ່ງທຸກໜັກ ເກີດຢູ່ບ້ານເຂົາກະເດະເປັນ ບໍ່ແມ່ນສົງຄາມເນາະພີ່ນ້ອງ ບໍ່ແມ່ນສົງຄາມເລີຍ. ອັນນີ້ກໍໜ້າເຫັນໃຈຊາວພະມ້າຄືກັນ ແຖມມາເຮັດງານຢູ່ໃນປະເທດໄທ ຄິດວ່າມາໄກປານນີ້ແລ້ວ ຈະພົ້ນຈາກໄພພິບັດ ຈາກເລື່ອງລາວຂອງພວກນີ້ ກໍຍັງບໍ່ພົ້ນເນາະພີ່ນ້ອງ. ເຂົາກໍໜ້າແຮ່ງເຫັນໃຈ ພີ່ນ້ອງຊາວພະມ້ານີ້ແຮ່ງໜ້າເຫັນໃຈກວ່າທຸກໆຄົນເລີຍ. ເພາະວ່າຫຍັງ? ໜີຈາກຄວາມທຸກຍາກລຳບາກ ມາທຳງານທຳການຢູ່ໃນກຸງເທບກຸງໄທ ກໍຍັງບໍ່ພົ້ນ. ແມ້ເຫດການເກີດຢູ່ບ້ານເຂົາແທ້ໆເດ້ພີ່ນ້ອງ ເຫດການມັນເກີດຢູ່ທີ່ພະມ້າ ມັນກໍຍັງຕາມມາເຖິງເຂົາເຈົ້າຈົນເຖິງກຸງເທບມະຫານະຄອນເນາະ. ກໍໜ້າເຫັນໃຈເຂົາເຈົ້າຢູ່ຕົງຈຸດນີ້. ກໍນີ້ແຫຼະພີ່ນ້ອງ.